ນີ້ແຫຼະເນາະພີ່ນ້ອງ ເຮືອນຊານບ້ານຊ່ອງຂອງທາງນ້ອງປາຈີນເພິ່ນ ກະຄ່ອນຂ້າງຈະດົນພໍສົມຄວນເນາະ ທີ່ບ່າວແອນບໍ່ໄດ້ເດີນທາງມາຫາທາງນ້ອງເພິ່ນ ເນື່ອງຈາກວ່ານີ້ແຫຼະ ເດີນທາງເຂົ້າມາກະບໍ່ມີການຊ່ວຍເຫຼືອຫັ້ນນະ ກະເລີຍບໍ່ໄດ້ມາຫານ້ອງເພິ່ນ. ກະຖືວ່າຄອບຄົວຂອງນ້ອງເພິ່ນນີ້ກະຖືວ່າ ໂອ້ ອະນາຖາພໍສົມຄວນແຫຼະພີ່ນ້ອງເອີຍ ຍາກຈົນແບບວ່າສຸດໆພຸ້ນແຫຼະ. ຢູ່ໃນໝູ່ບ້ານນີ້ກໍມີແຕ່ຄອບຄົວທາງນ້ອງເພິ່ນເນາະ ຝາເຮືອນກໍໄດ້ພີ່ນ້ອງເອີຍ. ຜູ້ ຖືວ່າດອກເບິດແລ້ວໃດ໋ພີ່ນ້ອງ ອັນນີ້ນະ ບໍ່ແມ່ນວ່າຊິບໍ່ດອກ ດອກເບິດແລ້ວໃດ໋. ດອກ ສູດນິດໜຶ່ງກໍຊິອັນນີ້ແຫຼະ. ສູນເບິ່ງດູ ເອົ້າ ສູນໃຫ້ອ້າຍເບິ່ງດູ ນີ້ນະ ສູນບໍ່ນີ້ ນີ້ ຈັບເບິ່ງດູ ອັນໃດ ອັນນີ້ ອັນນີ້ ແມ່ນ ຂ້າງນີ້ແຮງຄັກ. ມາພີ້ ມາພີ້ ພາ FC ເພິ່ນມາເບິ່ງ ຂ້າງນີ້ແຮງອັນຕະລາຍຄັກ. ໂອ້ ຂ້າງນີ້ແຮງຜຸ. ເອີ ເທີ ຝົນມັນບໍ່ໄດ້ເຂົ້າບໍ່ຂ້າງນີ້ນະ? ເຂົ້າ. ແລ້ວເຮັດຈັ່ງໃດຊະ? ກໍໄປແຫຼະ. ຢາກໄດ້ຢູ່ບໍ່ບ້ານ? ຢາກໄດ້. ຢາກໄດ້ຄືຄົນອື່ນຢູ່ບໍ່? ເອີ. ເວລາເຈົ້າເຫັນໃນຄລິບເພິ່ນໄດ້ ເຈົ້າກະຢາກມີແບບເພິ່ນບໍ່ຊະ? ຢາກມີ. ເອີ ແບບມີຜູ້ໃຫຍ່ຊ່ວຍເຫຼືອຫັ້ນໃດ໋. ໂດຍ. ເອີ ເບິ່ງປະຕູເລື່ອນໄດ໋ນີ້ ປະຕູເລື່ອນນະພີ່ນ້ອງເອີຍ ເລື່ອນ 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 ຫັ້ນເດ ຫັ້ນເດ. ປະຕູເລື່ອນ ເລື່ອນ ເລື່ອນ ເລື່ອນ. ເອົ້າ ພີ່ນ້ອງເອີຍ ດຽວໃຫ້ FC ເບິ່ງກ່ອນ ເພິ່ນນອນນຳກັນນີ້ສາມຄົນນີ້ແຫຼະ. ຖືວ່າເຈົ້ານອນຂ້າງນີ້ບໍ່ ຫຼືແມ່ຫວານນອນຂ້າງນີ້? ເຈົ້ານອນຂ້າງນີ້. ແມ່ຫວານນອນຂ້າງນີ້ກັບສາມີເພິ່ນ. ນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນກະເບິ່ງຜູ້ ປ່ອງກະໃຫຍ່ແທ້ນີ້ ເຄີຍລົ້ມບໍ່ນີ້ນະ? ຮະ? ເຄີຍລົ້ມລົງຢູ່ບໍ່? ບໍ່ເຄີຍ. ຜູ້ ແນມເຫັນຮອດອັນເທວະດາ ພີ່ນ້ອງເອີຍ ຜູ້ ຮູບຜູ້ໃດອັນນະຫະ? ຮູບອາ. ເອີ ເພິ່ນ ຮູບພະອາຈານມາແຕ່ປາກຊ່ອງ. ນີ້ແຫຼະພີ່ນ້ອງເອີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງປາຈີນເພິ່ນເດີພີ່ນ້ອງເອີຍ. ກະຄ່ອນຂ້າງຈະຫຼາຍເດືອນພໍສົມຄວນເນາະ ທີ່ບ່າວແອນບໍ່ໄດ້ເດີນທາງມາຫາທາງຄອບຄົວທາງນ້ອງເພິ່ນ ກະປະມານ 4-5 ເດືອນພຸ້ນແຫຼະເນາະ ຖ້າວ່າບໍ່ກວ່າເນາະ. ກະມື້ນີ້ທາງບ່າວແອນກະບໍ່ໄດ້ເຂົ້າໄປບ້ານຂອງນ້ອງໂອເພິ່ນເນາະ ເນື່ອງຈາກວ່ານີ້ແຫຼະ ວຽກການງານເພິ່ນກະເສັດສິ້ນເປັນທີ່ຮຽບຮ້ອຍເນາະ ກະບໍ່ຮູ້ວ່າຊິເຂົ້າໄປຖ່າຍທຳນ້ອງເພິ່ນເລື່ອງໃດເນາະ. ກະຖ້າວ່າສົມມຸດວ່າເຮົາເຂົ້າໄປນີ້ຖາມກະບໍ່ຮູ້ຈັກວ່າຊິຖາມຫຍັງຫັ້ນແຫຼະເນາະພີ່ນ້ອງເນາະ. ມັນຢ່າງຖາມໄດ້ກະດຳຄລິບໜຶ່ງເນາະ ມັນກະບໍ່ພໍຊິໄດ້ເຂົ້າໄປນັ້ນແຫຼະ ກະມີແຕ່ວ່າດົນໆເນາະພີ່ນ້ອງ ຈະໄດ້ເຂົ້າໄປອັບເດດທາງນ້ອງເພິ່ນເນາະ. ກະຄືມື້ນີ້ກະທີແລກໆວ່າບ່າວແອນນະຈະໄດ້ເດີນທາງໄປຈັງຫວັດມຸກດາຫານເນາະ ແລະທີ່ນີ້ນະບັດບ່າວແອນນະອອກບໍ່ທັນເນາະພີ່ນ້ອງເນາະ ກະໜ້າຈະເປັນວັນທີ 3 ພຸ້ນແຫຼະເນາະ ເພາະວ່າບັດນະອອກວັນທີ 2 ວັນທີ 3 ວ່າຊິໄດ້ເດີນທາງໄປເນາະ ຖ້າວ່າບໍ່ທັນວັນທີ 3 ກະເປັນວັນທີ 4 ກະປະມານນີ້ແຫຼະເນາະ. ເຊິ່ງມື້ນີ້ກະເລີຍວ່າ ເອົ້າ ກະຫຼັງຈາກທີ່ເດີນທາງໄປບ້ານນ້ອງໂອກະບໍ່ໄດ້ໄປ ວ່າຊິໄປຈັງຫວັດມຸກດາຫານກະບໍ່ໄດ້ໄປເນາະ ເລີຍສວຍໂອກາດມາຫາທາງນ້ອງປາຈີນເພິ່ນເນາະ. ເຊິ່ງແມ່ນວ່າມາຕອນນີ້ກະຍັງຄືເກົ່າພີ່ນ້ອງເອີຍ ນີ້ແຫຼະບ້ານຂອງນ້ອງເພິ່ນກະຍັງຄືເກົ່າເນາະ. ຫຼັງຈາກທີ່ບ່າວແອນກັບພະອາຈານກະໄດ້ຊື້ດິນດອນຕອນຫຍ້າໃຫ້ເພິ່ນ ກະບໍ່ມີງົບໄປຕໍ່ຫັ້ນແຫຼະເນາະ ກະເລີຍໄດ້ຕັ້ງແຕ່ດິນເນາະ. ດິນນີ້ກະຄືຊື້ຈຳນວນເງິນຢູ່ໃນ 43,000 ບາດເນາະ. ຄວາມກວ້າງນີ້ກະ 12 ແມັດເນາະ ແຕ່ວ່າຄວາມຍາວນະ 29 ແມັດເນາະພີ່ນ້ອງເນາະ. ຊື້ກະຜ່ານມາປີກວ່າໆ ຊິເຂົ້າ 2 ປີແລ້ວ ກະເລີຍບໍ່ມີງົບເນາະ ກະສ່ຳເກົ່ານີ້ແຫຼະ ເວົ້າງ່າຍໆກະໄດ້. ບາງທີບຸນວາສະໜາເພິ່ນຍັງບໍ່ທັນຮອດບໍ່ທັນເຖິງເນາະ ບາງທີຜູ້ໃຫຍ່ຍັງບໍ່ເຫັນ ມາບັດນີ້ບາງທີເພິ່ນ ໂອ້ ໄດ້ກະທ່ອມຫຼັງໃໝ່ກະ ຍັງວ່າໂອເຄເນາະ. ກະນີ້ແຫຼະເນາະພີ່ນ້ອງ ເຮືອນຊານບ້ານຊ່ອງຂອງທາງນ້ອງປາຈີນເພິ່ນ ກະຄ່ອນຂ້າງຈະດົນພໍສົມຄວນເນາະ ທີ່ບ່າວແອນບໍ່ໄດ້ເດີນທາງມາຫາທາງນ້ອງເພິ່ນ ເນື່ອງຈາກວ່ານີ້ແຫຼະ ເດີນທາງເຂົ້າມາກະບໍ່ມີການຊ່ວຍເຫຼືອຫັ້ນນະ ກະເລີຍບໍ່ໄດ້ມາຫານ້ອງເພິ່ນ. ກະຖືວ່າຄອບຄົວຂອງນ້ອງເພິ່ນນີ້ກະຖືວ່າ ໂອ້ ອະນາຖາພໍສົມຄວນແຫຼະພີ່ນ້ອງເອີຍ ຍາກຈົນແບບວ່າສຸດໆພຸ້ນແຫຼະ. ຢູ່ໃນໝູ່ບ້ານນີ້ກະມີແຕ່ຄອບຄົວທາງນ້ອງເພິ່ນເນາະ ກະຄືຄອບຄົວທາງນ້ອງເພິ່ນນີ້ຢູ່ບ້ານດົງໝາກຢາງ ເມືອງນະຄອນໄກສອນ ແຂວງສະຫວັນນະເຂດນີ້ແຫຼະເນາະ ກະບໍ່ໄກຈາກບຶງຫວ້າປານໃດເນາະ. ບາງທີພໍ່ແມ່ພີ່ນ້ອງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຮູ້ຫັ້ນນະວ່າ ໂອ້ ບ້ານຫຼັງນີ້ຢູ່ໃສກັນແທ້ຫັ້ນນະ ກໍເລີຍວ່າບອກຊື່ສຽງລຽງນາມໃຫ້ພໍ່ແມ່ພີ່ນ້ອງ FC ຮັບຮູ້ ຫຼື ຮັບຟັງໄປນຳກັນ. ກໍບໍ່ຮູ້ວ່າເພິ່ນເຮັດຫຍັງເດ້ຕອນນັ້ນເນາະ. ກໍຄືທີແລກໆ ກໍວ່າຊິໄປຫາພໍ່ເພິ່ນເນາະ ຢູ່ຝັ່ງໄທ ແລະ ທີນີ້ເພິ່ນກໍຕິດຕໍ່ກັນບໍ່ໄດ້ນັ້ນແຫຼະ ກໍເລີຍບໍ່ໄດ້ໄປ. ກໍຄືນ້ອງປາຈີນເພິ່ນຢູ່ນຳພໍ່ລ້ຽງນະພີ່ນ້ອງ ບໍ່ແມ່ນພໍ່ເພິ່ນແທ້ໆ ພໍ່ລ້ຽງ. ນີ້ເດ້ ມາບັດນີ້ກໍຈົນໃຫຍ່ ບໍ່ໄດ້ມາຕັ້ງແຕ່ດົນໆເນາະ. ເອົ້າ ສະບາຍດີນ້ອງປາຈີນ. ສະບາຍດີ. ຫັ້ນເດ້ ມາບັດນີ້ຈົນເປັນສາວແລ້ວເດ້ນີ້ ບາດນີ້. ດົນເຕີບແລ້ວບໍ່ ອ້າຍບໍ່ໄດ້ມາຫາ? ດົນ. ປະມານຈັກມື້? ຫຶ? 4 ເດືອນບໍ່? ປະມານ 4 ເດືອນ. ຖືວ່າດົນເຕີບນະພີ່ນ້ອງເອີຍ ເກືອບລືມນ້ອງປາຈີນພຸ້ນແຫຼະ. ຄິດວ່າລືມ. ຄິດວ່າລືມແລ້ວບໍ່? ບໍ່ໄດ້ໄປຫາດຳນາບໍ່ມື້ນີ້? ທາງແມ່ວັນກໍບໍ່ໄດ້ໄປມື້ນີ້? ບໍ່. ຍັງບໍ່ໄດ້ໄປ ເຂົາຍັງອັນນີ້ຢູ່. ຝົນຍັງບໍ່ຕົກບໍ່? ຝົນບໍ່ຕົກ. ຝົນກໍບໍ່ແຮງ. ຝົນກໍບໍ່ດີເດ້ ບໍ່ຮູ້ວ່າເປັນຫຍັງປີນີ້ນະເນາະ. ເຂົ້າກໍຍັງງາມຢູ່ ແຕ່ວ່າຝົນມັນບໍ່ດີ. ເຂົ້າຊິຕາຍແດດເບິດແລ້ວພີ່ນ້ອງເອີຍ. ຖືວ່າຜ່ານມາຫຼາຍເດືອນກະຍັງຄືເກົ່າເນາະ. ຄິດວ່າ ໂອ້ ນ້ອງປາຈີນຖືກເລກໄດ້ບ້ານຫຼັງໃໝ່ແລ້ວບໍ່ວະຫັ້ນນະ. ຍັງຄືເກົ່າເດີພີ່ນ້ອງເອີຍ. ຄືເກົ່າ. ຄິດຮອດອ້າຍຢູ່ບໍ່ ບໍ່ໄດ້ເຂົ້າມາ? ຄືບໍ່ໃຫ້ແມ່ວັນໂທໄປຫຼິ້ນນຳແດ່? ຫຶ? ຢ້ານເຈົ້າບໍ່ວ່າງ. ຢ້ານອ້າຍບໍ່ວ່າງ. ເບິ່ງຢູ່ບໍ່ຄລິບວ່າອ້າຍໄປທາງໃດ ໄປທາງໃດ? ເບິ່ງ. ເຫັນອ້າຍໄປທາງໃດເອົ້າ? ເຫັນຢູ່. ອັນຊື່ຫຍັງວະ ລືມລະ. ເປັນຜູ້ຊາຍນະ. ນ້ອງໂອບໍ່? ແມ່ນ. ເບິ່ງຄລິບນ້ອງໂອອີກເຈົ້າກໍໄດ້. ເບິ່ງ. ເຈົ້າເຫັນເຮືອນເພິ່ນຫຼັງໃຫຍ່ບໍ່? ຫຶ? ກະບໍ່ນ້ອຍບໍ່ໃຫຍ່. ກະບໍ່ນ້ອຍບໍ່ໃຫຍ່ ພໍດີ. ຄັນເຈົ້າໄດ້ຊ່ຳນັ້ນຄືຊິດີເນາະ. ເພິ່ນກະໂສດໄດ໋ ໄປບໍ່ ໄປຢູ່ນຳເພິ່ນ? ໄປບໍ່? ບໍ່. ເຮືອນເພິ່ນກະບໍ່ໃຫຍ່ປານໃດ 6 ຄູນ 7 ຖືວ່າໃຫຍ່ໄດ໋. ມູນລະຄ່າເບິດຫຼາຍແສນເຕີບໄດ໋ນະ. ກະດົນໆເຂົ້າມາຫານ້ອງເພິ່ນພີ່ນ້ອງເອີຍ. ກ່ອນທີ່ເຂົ້າມາຫານ້ອງເພິ່ນມື້ນີ້ກະໂທມາຫາເພິ່ນໄດ໋ ເອົາວ່າຊິຕິດບໍ່ຫັ້ນນະ ຈັ່ງພາກັນໄປດຳນາບໍ່ວ່າຫັ້ນນະ. ປີນີ້ອ້າຍຊິເອົາເມືອກ່ຽວເຂົ້າກັບຍາຍວັນ ຊິມາຮັບເມືອກ່ຽວເຂົ້າ ໄປບໍ່? ໄປ. ຖ້າແລ້ວພຸ້ນແຫຼະຈັ່ງມາ ປະມານ 10 ກວ່າມື້ພຸ້ນແຫຼະ. ໄປຫັ້ນແຫຼະ. ໃຫ້ເຂົ້າສອບໜຶ່ງໄດ້ໄປ 10 ກວ່າມື້ກໍໄດ້ ຄຸ້ມບໍ່? ບໍ່. ອ້າວ ເອົາຫຍັງຫຼາຍເນາະ. ກໍຄືເພິ່ນນີ້ບໍ່ໄດ້ມີໄຮ່ມີນາໃດ໋ພີ່ນ້ອງເອີຍ ບໍ່ມີໄຮ່ມີນາ ໄຮ່ນາຕາກ້າກໍບໍ່ມີ ຄືດິນດອນຕອນຫຍ້ານີ້ກໍຫາກໍມີເປັນຂອງຕົວເອງ ຕອນບ່າວແອນກັບພະອາຈານຊື້ໃຫ້ນີ້ແຫຼະ. ແຕ່ກ່ອນກໍຢູ່ດິນຍາດຕິພີ່ນ້ອງ ແຕ່ກ່ອນກໍໄດ້ ແຕ່ທີນີ້ກໍເລີຍວ່າ ນີ້ຫາກໍມີບ່ອນຢູ່ ມີດິນບ່ອນຢູ່ກໍຍັງຄືເກົ່ານີ້ແຫຼະ ຜ້າກະແຕະນີ້ແຫຼະພີ່ນ້ອງເອີຍ. ນີ້ ໄດ້ໄປເຮັດວຽກເຮັດງານຫຍັງປັດຈຸບັນນີ້ຮະ? ບໍ່ໄດ້ເຮັດ. ບໍ່ໄດ້ໄປໃສ. ປີນີ້ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ໄປບ້ານອັນນະບໍ່ປີນີ້? ໂພນຊິມ. ໂພນຊິມ. ໂດຍ. ຖືວ່າຄອບຄົວນ້ອງເພິ່ນກໍເປັນຄອບຄົວທີ່ຍາກຈົນ ແຕ່ວ່າເພິ່ນກໍຮັກໃນການຮຽນ ພີ່ນ້ອງເອີຍ ຮັກໃນການຮຽນ. ຖືວ່າພໍ່ລ້ຽງນ້ອງປາຈີນນີ້ກະ ລາວກະສະໜັບສະໜູນລູກເຕັມທີ່ນະ ໃນເມື່ອລູກຢາກຮຽນກະໃຫ້ຮຽນ ເຖິງຈະບໍ່ແມ່ນລູກລາວແທ້ໆກໍໄດ້. ໄປເຮັດງານອີກບໍ່ພໍ່ເຈົ້າມື້ນີ້ນະ? ໄປ. ບໍ່ໄດ້ພັກບໍ່? ບໍ່ໄດ້ພັກ. ອາທິດກໍບໍ່ໄດ້ພັກຄືເກົ່າເນາະ. ເປັນຈັ່ງໃດ ເຂົ້ານ້ຳຈຳປາຍັງມີກິນຢູ່ບໍ່ ຄູ່ມື້ນີ້? ບໍ່ມີແລ້ວ. ບໍ່ມີ. ຊື້ເທື່ອລະຈັກກິໂລດຽວນີ້? 10 10 ໂລ. 10 ໂລ 20 ໂລ ແລ້ວກິນໄດ້ຈັກມື້ບາດນີ້? ກິນເປືອງກວ່າເກົ່າບໍ່ ຫຼືວ່າສ່ຳເກົ່າ? ຮະ? ສ່ຳເກົ່າ. ສ່ຳເກົ່າ. ຢ້ານວ່າໃຫຍ່ຂຶ້ນແລ້ວກໍກິນຫຼາຍເດ້. ອໍ ສ່ຳເກົ່າຫັ້ນແຫຼະ. ສ່ຳເກົ່າ. ກິນວ່າກິນຫຼວງກິນຫຼາຍຂຶ້ນ. ເອົາ ພີ່ນ້ອງເອີຍ ກະຊິພາເລາະເບິ່ງບໍລິເວນລອບໆອີກກ່ອນ. ຈັກໜ້ອຍກະປິວໄປແລ້ວນີ້ເນາະ. ຄັນເຮືອນປິວໄປ ຈະໄປຢູ່ທາງໃດບາດນີ້? ບໍ່ຮູ້. ນອນໃນກາງເດີ່ນ. ຜຸພັງເບິດແລ້ວ. ມາພີ້ ມາພີ້ ພາ FC ເພິ່ນມາຍ່າງເບິ່ງແດ່. ໂອ້ ມີຫຍັງອັນນະ ຄືຫຼາຍແທ້ນີ້ນະ? ນີ້ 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 ພີ້ ຢູ່ທາງພີ້ ພີ້ ພີ້. ມີດອີ່ຫຍັງນະ ຄືຫຼາຍແທ້ນະ? ຮະ? ມາຊ້ອນໄວ້ຊື່ ໆ. ຊ້ອນໄວ້ຊື່ໆ. ໂອ້ ຈັກໜ້ອຍໂຈນໄດ໋ ຈະເອົາເຂົ້າໄປຈີ້ຄໍນະ. ຄົນນອນຢູ່ໃນພັດ ມີດພັດຢູ່ນອກ. ຝາເຮືອນກໍໄດ້ ພີ່ນ້ອງເອີຍ. ຜູ້ ຖືວ່າດອກເບິດແລ້ວໃດ໋ ພີ່ນ້ອງເອີຍນະ. ບໍ່ແມ່ນວ່າຊິບໍ່ດອກ ດອກເບິດແລ້ວໃດ໋. ດອກ. ສູດນິດດຽວກໍຊິອັນນີ້ແຫຼະ. ສູນເບິ່ງດູ ເອົ້າ ສູນໃຫ້ອ້າຍເບິ່ງດູ. ນີ້ນະ ສູນບໍ່ນີ້ ນີ້ ຈັບເບິ່ງດູ. ອັນໃດ ອັນນີ້ ອັນນີ້ ແມ່ນ. ໂອ້ ພີ່ນ້ອງເອີຍ ຖືວ່າຜຸພັງເບິດແລ້ວ. ນີ້ແຫຼະ ສ່ວນດ້ານຫຼັງນີ້ເພິ່ນຈະປ່ຽນແຕ່ປີກາຍນີ້ຫັ້ນນະ. ປ່ຽນແຕ່ປີກາຍນີ້. ແຜງໂທລະສັບຕາຍນີ້ກໍຍັງບໍ່ໄດ້ຖິ້ມເນາະ. ບໍ່. ຈົ່ງໄວ້ຫຍັງຫັ້ນນະ? ຮະ? ມີໂທລະທັດເບິ່ງບໍ່ນີ້ ຫຼືບໍ່ໄດ້ມີ? ບໍ່ມີ. ບໍ່ມີ. ແຕ່ຫັນເອົາອອກ. ອໍ ແຜງໂທລະທັດອັນນີ້ ໂອ້ຍ ພໍເອົາແລກກັບຫວຽດແລ້ວນີ້ນະ. ຖ້າເປັນອ້າຍນີ້ ອ້າຍເອົາໃຫ້ຫວຽດແລ້ວປານນີ້ນະ. ນີ້ນະ ພີ່ນ້ອງເອີຍ ແຜງໂທລະທັດເພິ່ນ. ນີ້ແຫຼະ. ປໍ ຂ້າງນີ້ແຮງຜຸພັງຄັກ. ມາເບິ່ງດູ ຂ້າງນີ້ແຮງຄັກ. ມາພີ້ ມາພີ້ ພາ FC ເພິ່ນມາເບິ່ງ. ຂ້າງນີ້ແຮງອັນຕະລາຍຄັກ. ໂອ້ ຂ້າງນີ້ແຮງຜຸ. ເອີ ເທີ ຝົນມັນບໍ່ໄດ້ເຂົ້າບໍ່ຂ້າງນີ້ນະ? ເຂົ້າ. ແລ້ວເຮັດຈັ່ງໃດຊະ? ກໍໄປແຫຼະ. ຢາກໄດ້ຢູ່ບໍ່ບ້ານ? ຢາກໄດ້. ຢາກໄດ້ຄືຄົນອື່ນຢູ່ບໍ່? ໂດຍ. ເວລາເຈົ້າເຫັນໃນຄລິບເພິ່ນໄດ້ ເຈົ້າກໍຢາກມີແບບເພິ່ນບໍ່ຊະ? ຢາກມີ. ແບບມີຜູ້ໃຫຍ່ຊ່ວຍເຫຼືອຫັ້ນໃດ໋. ໂດຍ. ໃຫ້ FC ເບິ່ງຂ້າງໃນໄປ ໃຫ້ເບິ່ງບໍ່? ໄປ ໃຫ້ເບິ່ງໂລດ ເພິ່ນຈັ່ງເຫັນໄປ ບໍ່ຕ້ອງອາຍດອກ. ເບິ່ງປະຕູເລື່ອນໄດ໋ນີ້ ປະຕູເລື່ອນນະພີ່ນ້ອງເອີຍ ເລື່ອນ ເລື່ອນ ເລື່ອນ. ຫັ້ນເດ ຫັ້ນເດ. ປະຕູເລື່ອນ ເລື່ອນ ເລື່ອນ ເລື່ອນ. ເອົ້າ ພີ່ນ້ອງເອີຍ ດຽວໃຫ້ FC ເບິ່ງກ່ອນ ເພິ່ນນອນນຳກັນນີ້ສາມຄົນນີ້ແຫຼະ. ຖືວ່າເຈົ້ານອນຂ້າງນີ້ບໍ່ ຫຼືແມ່ຫວານນອນຂ້າງນີ້? ເຈົ້ານອນຂ້າງນີ້. ແມ່ຫວານນອນຂ້າງນີ້ກັບສາມີເພິ່ນ. ນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນກະເບິ່ງຜູ້ ປ່ອງກະໃຫຍ່ແທ້ນີ້ ເຄີຍລົ້ມບໍ່ນີ້ນະ? ຮະ? ເຄີຍລົ້ມລົງຢູ່ບໍ່? ບໍ່ເຄີຍ. ຜູ້ ແນມເຫັນຮອດອັນເທວະດາ ພີ່ນ້ອງເອີຍ ຜູ້ ຮູບຜູ້ໃດອັນນະຫະ? ຮູບອາ. ເອີ ເພິ່ນ ຮູບພະອາຈານມາແຕ່ປາກຊ່ອງ. ນີ້ແຫຼະພີ່ນ້ອງເອີຍ ໃຫ້ເບິ່ງເບິດບັນຍາກາດເຮືອນນ້ອງປາຈີນນີ້ ເຄື່ອງຂອງກໍໄວ້ເປັນລະບຽບຄັກເນາະ. ເຮືອນນ້ອຍໆ ກໍແຕ່ວ່າໄວ້ເປັນລະບຽບຮຽບຮ້ອຍເດີພີ່ນ້ອງເອີຍ. ນີ້ແຫຼະ ບໍ່ໄດ້ມີຜີສັງ. ມີເງິນຈັກຕື້ເດ້ໃນເຮືອນນີ້? ຮະ? ບໍ່ມີ. ຈັກວ່າຜ້າຂີ້ລິ້ວຫໍ່ທອງບໍ່ຈັກ. ຮະ? ບໍ່ໄດ້ຫໍ່ໄວ້ບໍ່? ບໍ່. ອໍ ຢ້ານວ່າຫໍ່ໄວ້ເປັນຕື້. ແຕ່ວ່າເຮືອນຄົນອື່ນກໍຊິຫຼັງໃຫຍ່ຫຼັງໂຕເນາະ ແຕ່ວ່າເຮືອນທາງນ້ອງເພິ່ນກໍຫຼັງບໍ່ໃຫຍ່ຫັ້ນແຫຼະ. ໄປຍ່າງໄປທາງຫຼັງບາດນີ້ພີ່ນ້ອງເອີຍ. ນ້ອງເພິ່ນເປັນຄົນຂີ້ອາຍແດ່ພີ່ນ້ອງເອີຍ ເວົ້າງ່າຍໆກໍໄດ້. ພີ້ ມາພີ້ ມາພີ້. ອັນນີ້ພໍ່ຊິເຮັດພຽງອັນນີ້ນະ. ຮະ? ເຮັດບ່ອນນອນບໍ່? ໄດ້ເງິນຈາກຜູ້ໃຫຍ່ໃຈດີ ອັນຫຼັງຈາກທີ່ບໍ່ໄດ້ເດີນທາງໄປຫາທາງພໍ່ນະບໍ່? ໂດຍ. ແລ້ວກໍເລີຍໄດ້ຊື້ອັນນີ້. ທີແລກໆ ຄືນ້ອງວ່າຊິເດີນທາງໄປຫາພໍ່ເນາະພີ່ນ້ອງເນາະ ແລະທີນີ້ກະແບບວ່າຫຼັງຈາກທີ່ເຈີພໍ່ ກະພໍ່ກະບໍ່ສົນນຳລູກຫັ້ນນະພີ່ນ້ອງເອີຍ. ເພາະວ່າມີຜູ້ໃຫຍ່ໃຈດີຝາກເງິນໃຫ້ນະ 9,000 ບາດເນາະ ເພື່ອໃຫ້ນ້ອງນະເຮັດບັດ ແລ້ວກະຄ່າລົດຄ່າລາໄປຫາພໍ່ ແລະທີນີ້ກະບໍ່ໄດ້ໄປຫາ ກະເລີຍໄດ້ເສົາຫົກຕົ້ນ. ຜູ້ໃດກໍ່ອັນນີ້ນະ? ຮະ? ຊິເຮັດຫຍັງອັນນີ້ນະ? ເອົ້າ ອະທິບາຍໃຫ້ອ້າຍຟັງດູ. ຫຶ? ເຮັດບ່ອນນອນ. ເຮັດບ່ອນນອນ. ຢ້ານຫຼັງນັ້ນມັນປິວແມ່ນບໍ່? ແມ່ນ. ມັນຊິປິວພຸ້ນແລ້ວ. ຖ້າມັນປິວພຸ້ນແຫຼະຊະ. ກໍ່ແຕ່ດົນປານໃດນີ້ນະ? ຫຶ? ມັນມີຫຍັງແດ່ບໍ່ພໍຈຶ່ງວ່າບໍ່ເຮັດຕໍ່ນີ້ນະ? ບໍ່ ບ່າວຈີນ ມັນມີຫຍັງແດ່ທີ່ບໍ່ພໍນີ້ ຂາດເຫຼືອຈຶ່ງວ່າບໍ່ເຮັດຕໍ່? ບໍ່ມີເວລາຫັ້ນແຫຼະ. ບໍ່ມີເວລາ. ເພາະວ່າພໍເຮົາໄປນອນໝ່ອງເຮັດວຽກ ເລີຍບໍ່ໄດ້ມາເຮັດ. ໄປນອນນຳວຽດ. ໂດຍ. ນອນເຝົ້າເຄື່ອງ. ໄປນອນເຝົ້າເຄື່ອງກໍເລີຍບໍ່ໄດ້ມາເຮັດ. ມື້ນີ້ ມື້ວານນີ້ມາ ກໍເລີຍວ່າມື້ນີ້ກໍຊິເຮັດ. ແນວເຮັດໃນໃສ ອຸປະກອນກໍບໍ່ໄດ້ມີ ແຮ່ກໍບໍ່ມີ ຊາຍກໍບໍ່ໄດ້ມີ ປູນກໍບໍ່ໄດ້ມີ ໃນໃສໄມ້ ໂຄງໄມ້ມັນນີ້? ໄມ້ ໄມ້ຫຍັງ? ໄມ້ເຮັດໂຄງມັນເລີຍຄືບໍ່ໄດ້ມີຈັກດີນີ້. ບໍ່ມີ ທັນໄດ້ ທັນໄດ້ຊື້ ຫຼືວ່າບໍ່ມີເງິນຊື້? ບໍ່ມີເງິນຊື້. ຖືວ່າຫ້ອງນ້ຳນີ້ກໍໄດ້ມຸງແລ້ວບາດນີ້ເນາະ. ແຕ່ກ່ອນນີ້ເຂົ້າແບບແນມເບິ່ງດາວພ້ອມ. ທາງອ້າຍຕຽງເພິ່ນຊື້ມາໃຫ້ຈັກແຜ່ນວ່າຫັ້ນນະ? ເຈັດ. ເຈັດແຜ່ນ. ເປັນສັງກະສີອ້າຍເພິ່ນເບິດບໍ່ນີ້ນະ? ຂອງເຮົານຳ. ຂອງເຈົ້ານຳ ແລ້ວກໍອ້າຍເພິ່ນຊື້ມາໃຫ້ນຳ. ແມ່ນ. ກໍເລີຍວ່າຍາມເຂົ້າຫ້ອງນ້ຳກໍບໍ່ໄດ້ເບິ່ງດາວບໍ່ນີ້ເນາະ. ເຮັດແບບເບິ່ງດາວນຳຈັ່ງຄັກ. ນີ້ແຫຼະພີ່ນ້ອງເອີຍ ບໍລິເວນລອບໆເຮືອນຊານເພິ່ນ. ພາກັນມາເຮັດກິນຢູ່ພີ້ບໍ່ດຽວນີ້ນະ? ມາເຮັດຢູ່ບ່ອນຫ້ອງນ້ຳຫ້ອງໃນພີ້ໃດ໋. ພີ້ບ່ອນລ້າງຖ້ວຍກໍໄດ້. ອັນນີ້ຈະເປັນຟືນພີ່ນ້ອງເອີຍ. ຖືວ່າມາແຕ່ກ່ອນນີ້ຈະມີຕົ້ນງິ້ວ ແລ້ວກໍເພິ່ນກໍບັກອອກ. ກໍ່ກະຂົດໄປຂົດມາເນາະ ຕາເຫຼ້ບໍ່ຈັກຜູ້ກໍ່ນີ້. ໂອ້ ກໍ່ຫ້ອງນ້ຳກໍດັກໄປດັກມາໄດ໋ພີ່ນ້ອງເອີຍ. ພໍ່ນ້ອງປາຈີນກໍ່ເອງ. ຕາເຫຼ້ນະ ອັນນີ້ນະ. ກາງຄືນເນາະ ມັນກໍເບັດແຫຼະ. ບິດໄປບິດມາ ຂົດໄປຂົດມາ. ເຂົາຢາກໄດ້ເນາະ. ຢາກໄດ້ ເຮັດເອົາເນາະ. ແມ່ນ. ພີ່ນ້ອງເອີຍ ຄົນອື່ນອ້າຍໄປຖ່າຍເພິ່ນຕາມຫຼັງນະ ເພິ່ນໄດ້ກ່ອນເຈົ້າໃດ໋. ເຈົ້າວ່າເຫດຜົນຫຍັງທີ່ເຈົ້າບໍ່ໄດ້? ເອົ້າ ລອງເວົ້າໃຫ້ອ້າຍຟັງດູ ເຫດຜົນໃນຄວາມຄິດຂອງເຈົ້າ. ຫຶ? ເວົ້າບໍ່ເປັນ. ເຫດຜົນນັ້ນເຈົ້າເວົ້າບໍ່ເປັນນີ້ບໍ່? ກະເວົ້າເປັນໆເນາະ. ບາງຄົນຜູ້ຫຼັກຜູ້ໃຫຍ່ເພິ່ນກະມັກການເວົ້າການຈາ. ແຕ່ວ່ານ້ອງເພິ່ນເປັນຄົນທີ່ຂີ້ອາຍ ພີ່ນ້ອງເອີຍ. ເຂົ້າກ້ອງບໍ່ແມ່ນເທື່ອໜຶ່ງເທື່ອດຽວໃດ໋ ຫຼາຍເທື່ອແລ້ວ ກະຍັງອາຍຄືເກົ່າ. ກະນີ້ແຫຼະ ກະເລີຍມາອັບເດດໃຫ້ເບິ່ງ ບາງທີເພິ່ນຊ່ວຍເຫຼືອເຮັດບ່ອນນອນໃຫ້ໃໝ່ນີ້ກະຍັງໂອເຄໄດ໋ນີ້ເນາະ ໄດ້ບ່ອນນອນໃໝ່ນີ້. ອັນນີ້ກະບໍ່ໄດ້ເທຂຶ້ນຈັກດີ້ ສົມມຸດວ່າເຮັດຢູ່ອີ່ຫຼີ ນ້ຳມັນຊິບໍ່ໄຫຼເຂົ້າບໍ່ນີ້ນະ? ຊິຂຸດຂຶ້ນຢູ່ ຄືວ່າເປັນແນວນີ້ພຽງຂີ້ດິນເລີຍ. ສ້າງກະໄດ້ເນາະ ພໍ່ເພິ່ນສ້າງເອງນະພີ່ນ້ອງເອີຍ ອັນນີ້. ເອົ້າ ນີ້ແຫຼະເດີ່ນເຮືອນເພິ່ນ ເດີ່ນເຮືອນເພິ່ນ ລົກຖິ້ມເບິດບໍ່? ຢ້ານປາກສົ່ງຫາບ່າວແອນເນາະ. ນີ້ແຫຼະດິນເພິ່ນກະຮອດບໍລິເວນຫ້ອງນ້ຳອັນນີ້ເນາະ. ເພິ່ນຄືບໍ່ຕໍ່ອ້ຽວໄປທາງນັ້ນ ຕໍ່ລ້ຽວລົງທາງນັ້ນກະໄດ້ຄືກັນ ເວລານ້ຳອາບນີ້ມັນເປື້ອນຕໍ່ມານີ້. ປັດຈຸບັນນີ້ກະຢູ່ໃນນີ້ຕໍ່ໄປອີກເນາະ. ເບິ່ງດູ ມາຖ່າຍຮູບເບິ່ງດູ ຈັກບາດຈັກໃດ ຢືນ ຢືນຕົງໆນີ້. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຍັງເປັນຄົນຂີ້ອາຍຄືເກົ່າ ພີ່ນ້ອງເອີຍ ມາຍາມໃດກະໄດ້. ເອົາ ມານັ່ງ ມານັ່ງ ມານັ່ງ. ມີຫຍັງອັນນີ້ຫະ? ຫວານບໍ່? ຫວານ. ຫວານ ພີ່ນ້ອງເອີຍ ຫວານຄືຫວານກ້ານີ້ບໍ່ ຫຼືຫວານຫຍັງ? ຫວານກັນຜີປອບ. ພາກັນກິນເຂົ້າກັບຫຍັງມື້ນີ້ນະ? ມື້ນີ້ຍັງບໍ່ໄດ້ກິນມື້ນີ້ນະ. ໄດ້ຫຍັງກິນທ່ຽງ? ຊິກິນນຳ ຄັນວ່າມີແນວກິນທ່ຽງ ແກງເຫັດບໍ່? ບໍ່ມີ. ປີນີ້ໝົດປີບໍ່ໄດ້ກິນເຫັດຊ້ຳປີນີ້ນະ. ທາງບ້ານບ່າວແອນໄດ້ກິນຢູ່ບໍ່? ບໍ່ໄດ້ກິນຄືກັນ. ມັນບໍ່ມີຝົນ. ຄືວ່າເຫັນເຫັດອອກຢູ່ໄດ໋ ເຫັນເພິ່ນໂພສລົງໃນເຟສ ເຫັດກະອອກຫັ້ນນະ ເຫັດປວກ. ມັນບໍ່ມີຝົນ. ບໍ່ມີ ຂະໜາດໜໍ່ໄມ້ໄລ່ຍັງບໍ່ມີ. ທຸກປີໄດ້ກິນແລ້ວໜໍ່ໄມ້ໄລ່ນະ ປີນີ້ບໍ່ມີ. ຝົນບໍ່ຕົກອີ່ຫຼີປີນີ້ນະ. ທີແລກວ່າຊິບໍ່ໄດ້ມາແລ້ວມື້ນີ້ ຊິພາສາວໃໝ່ໄປມຸກດາຫານ. ໄປຫຍັງ? ໄປຝາກທ້ອງ. ໄດ້ຈັກເດືອນແລ້ວບໍ່ແມ່ນ? ນີ້ນ້ອງປາຈີນມ່ວນບໍ່? ເອີ້ນມາຢູ່ໄດ້ ຫາກະຮູ້ ຫາກະບອກເນາະ ສາມ. ນ້ອງປາຈີນມ່ວນອີກ ເວົ້າໄປໃໝ່ທ້ອງມ່ວນອີກ ຍາຍວັນກະມ່ວນພໍຍາຍວັນພຸ້ນ. ໄປນຳບໍ່ມຸກດາຫານ? ຈະໄປຝາກຢູ່ພຸ້ນບໍ່? ບໍ່ໄດ້ຝາກໃນສະຫວັນນະບໍ່? ບໍ່ ບໍ່ຢາກຝາກ ເຄີຍຝາກເລີຍ. ໄປຝາກຢູ່ພຸ້ນດີກວ່າເນາະ. ເຄີຍມີປະສົບການມາແລ້ວກະເລີຍ ໄປອອກ ໄປອອກຢູ່ພຸ້ນ. ແມ່ນ ກະເລີຍວ່າຊິໄປຢູ່ພຸ້ນບາດນີ້ນະ. ອອກກະອອກຢູ່ພຸ້ນ ຝາກກະຝາກຢູ່ພຸ້ນເລີຍຕິ. ແຕ່ບໍ່ຮູ້ວ່າຊິຖືກຫຼືຊິແພງຫັ້ນນະ. ຖືກແພງກະຫ້ວຍ ພໍຮັບເງິນກະຮັບແລ້ວບາດນີ້ເນາະ. ມາຮັບນຳນ້ອງປາຈີນນີ້ແລ້ວ ຈັກ 4-5 ໝື່ນ ມີໃຫ້ຮັບຢູ່ບໍ່? ບໍ່ມີ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະ ສຳລັບຄລິບນີ້ກະໄດ້ແວະວຽນມາອັບເດດທາງນ້ອງໆເພິ່ນ ກັບຍາຍວັນມາກະຍັງຄືເກົ່າເນາະ. EP ນີ້ກະບໍ່ມີຫຍັງຫຼາຍ ດຽວພໍ້ກັນ EP ໜ້າ EP ໃນພຸ້ນແຫຼະ. ເອົາ ສະບາຍດີນ້ອງປາຈີນ.